ລາວ-ຍີ່ປຸ່ນຖືວ່າມີຄວາມສຳພັນທີ່ແໜ້ນແຟ້ນ ແລະ ຍີ່ປຸ່ນເອງກໍຖືວ່າໃຫ້ການຊ່ວຍເຫຼືອ ສປປ ລາວ ຢ່າງຕະຫຼອດມາເນາະ, ກໍຄືວ່າລ່າສຸດມີການໃຫ້ທຶນກູ້ຢືມແກ່ ສປປ ລາວ ຢູ່ທີ່ 420 ລ້ານເຢນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງຄວາມສຳພັນຂອງລາວກັບຍີ່ປຸ່ນ, ຖືວ່າມີຄວາມແໜ້ນແຟ້ນຕັ້ງແຕ່ໃນອະດີດຈົນເຖິງປັດຈຸບັນ ແລະ ຍີ່ປຸ່ນກໍຖືວ່າໃຫ້ການຊ່ວຍເຫຼືອແກ່ ສປປ ລາວ ຢ່າງຕະຫຼອດມາ, ບໍ່ວ່າຈະເປັນໃຫ້ການຊ່ວຍເຫຼືອລ້າ ຫຼືວ່າການໃຫ້ທຶນກູ້ຢືມດອກເບ້ຍຕ່ຳເນາະ. ອັນນີ້ຖືວ່າເປັນຄວາມສຳພັນທີ່ດີລະຫວ່າງລາວກັບຍີ່ປຸ່ນ ແລະ ໃນມື້ວານນີ້ເນາະ ຄືວ່າເຮົາເລື່ອນເຟສໄປເຫັນທີ່ວ່າໜັງສືພິມລາວພັດທະນາເຂົາເຈົ້າໄດ້ຂຽນເອົາໄວ້ ທີ່ວ່າຍີ່ປຸ່ນສະໜອງທຶນກູ້ຢືມໃຫ້ແກ່ ສປປ ລາວ ມູນຄ່າ 420 ລ້ານເຢນ ທ່ານຜູ້ຊົມ. ອັນນີ້ກໍຖືວ່າເປັນທຶນການສຶກສາເນາະ ທີ່ວ່າລາວໄດ້ໄປກູ້ຢືມຈາກຍີ່ປຸ່ນ ແຕ່ວ່າເປັນທຶນການກູ້ຢືມດອກເບ້ຍຕ່ຳ. ເຊິ່ງວ່າພິທີລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະຍາກອນມະນຸດຈາກລັດຖະບານຍີ່ປຸ່ນໃຫ້ແກ່ ສປປ ລາວ ມູນຄ່າ 420 ລ້ານເຢນ ດຳເນີນໄປວັນທີ 25 ມິຖຸນາ 2025 ກະຊວງການຕ່າງປະເທດຕາງໜ້າລັດຖະບານແຫ່ງ ສປປ ລາວ ໂດຍທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນ ໂດຍທ່ານ ໂຄອິຊູມິ ຊຶໂຕມຸ ເອກອັກຄະລາຊະທູດຍີ່ປຸ່ນປະຈຳ ສປປ ລາວ ເປັນຜູ້ລົງນາມ ໂດຍມີພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ເຊິ່ງວ່າການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃຫ້ແກ່ ສປປ ລາວ ຕະຫຼອດໄລຍະ 25 ປີທີ່ຜ່ານມາ, ການສະໜອງທຶນການສຶກສາເພື່ອການພັດທະນາຊັບພະຍາກອນມະນຸດ ຫຼື ທຶນການສຶກສາ JDS ໄດ້ຍົກລະດັບຂີດຄວາມສາມາດຂອງພະນັກງານລັດຖະກອນຂອງຊາວໜຸ່ມລາວຫຼາຍກວ່າ 500 ຄົນໃນການສຶກສາປະດັບຫຼຽນປະລິນຍາໂທ ແລະ ປະລິນຍາເອກ ໃນຫຼາຍສາຂາວິຊາ ເປັນຕົ້ນແມ່ນ ການບໍລິຫານລັດ, ເສດຖະກິດ, ການພົວພັນສາກົນ, ກະສິກຳ ແລະ ສິ່ງແວດລ້ອມ ແລະ ອື່ນໆ ຢູ່ບັນດາມະຫາວິທະຍາໄລທີ່ມີຊື່ສຽງຂອງຍີ່ປຸ່ນ, ເຊິ່ງວ່າພະນັກງານລັດຖະກອນຂອງລາວໄດ້ຮັບການສຶກສາດັ່ງກ່າວ ໄດ້ນຳເອົາຄວາມຮູ້, ບົດຮຽນ ແລະ ປະສົບການຫຼາກຫຼາຍຈາກປະເທດຍີ່ປຸ່ນ ມາຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ກໍຄືການສືບຕໍ່ສ້າງສາ ແລະ ພັດທະນາ ສປປ ລາວ ເປັນແຕ່ລະໄລຍະ. ນອກຈາກນີ້, ຕະຫຼອດໄລຍະຫຼາຍປີທີ່ຜ່ານມາ, ລັດຖະບານ ແລະ ປະຊາຊົນຍີ່ປຸ່ນ ຍັງໄດ້ສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອ ສປປ ລາວ ໃນການພັດທະນາເສດຖະກິດສັງຄົມ ເປັນຕົ້ນກໍແມ່ນ ການພັດທະນາໂຄງລ່າງພື້ນຖານ, ການພັດທະນາຊັບພະຍາກອນມະນຸດ ແລະ ສາທາລະນະສຸກ, ກະສິກຳ, ປ່າໄມ້ ແລະ ອື່ນໆ. ພິເສດການຊ່ວຍເຫຼືອຢ່າງກະທັນຫັນຢູ່ຂົງເຂດທີ່ວ່າໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ແລະ ການເກັບກູ້ລະເບີດທີ່ຍັງບໍ່ທັນແຕກ ຫຼືວ່າຍັງຕົກຄ້າງ ຫຼືວ່າ UXO ຢູ່ ສປປ ລາວ. ສະເພາະກໍແມ່ນຂົງເຂດພັດທະນາຊັບພະຍາກອນມະນຸດ ແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາຂະແໜງການສຶກສາ, ເປັນຕົ້ນກໍແມ່ນການກໍ່ສ້າງ ແລະ ການສ້ອມແປງ ຢູ່ໂຮງຮຽນເຂດຫ່າງໄກສອກຫຼີກ, ການປັບປຸງພັດທະນາຄູຂັ້ນແຂວງ ກໍຄືການປັບປຸງສະພາບແວດລ້ອມການສຶກສາ, ການສະໜອງອຸປະກອນການສຶກສາທີ່ຈຳເປັນ ແລະ ກໍການສະໜອງທຶນການສຶກສາ ແລະ ອື່ນໆ. ເຊິ່ງກໍຕ້ອງຍອມຮັບເລີຍວ່າຍີ່ປຸ່ນໃຫ້ການຊ່ວຍເຫຼືອ ສປປ ລາວ ນີ້ຢ່າງຫຼວງຫຼາຍເນາະ, ກໍຄືວ່ານີ້ຈະເປັນທີ່ວ່າໃຫ້ການຊ່ວຍເຫຼືອຢ່າງບໍ່ນານມານີ້ເນາະ, ວັນທີ 25 ທີ່ຜ່ານມາ ທີ່ວ່າມີການເຊັນສັນຍາລົງນາມລະຫວ່າງກັນ. ເຊິ່ງນອກຈາກຍີ່ປຸ່ນຈະສະໜອງທຶນການສຶກສາໃຫ້ແກ່ ສປປ ລາວ ຈຳນວນ 420 ລ້ານເຢນແລ້ວ, ສ ເກົາຫຼີກໍຍັງໃຫ້ທຶນການກູ້ຢືມແກ່ ສປປ ລາວ ໃນການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ລະຫວ່າງກະຊວງສາທາລະນະສຸກກັບບໍລິສັດອິວຊອງເນາະ ທີ່ວ່າໄດ້ຈັດຂຶ້ນໃນວັນທີ 19 ມິຖຸນາ ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ ໄດ້ລົງນາມຄັ້ງນີ້ໂດຍທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານ ອີຊັງຮອນ ເປັນຜູ້ອຳນວຍການບໍລິສັດຂອງເກົາຫຼີ, ເຊິ່ງວ່າເປັນກຽດເຂົ້າຮ່ວມຂອງທ່ານ ຈອງຢອງຊຸງ ເອກອັກຄະລັດຖະທູດ ສ ເກົາຫຼີ ປະຈຳ ສປປ ລາວ, ມີລັດຖະມົນຕີກະຊວງສາທາລະນະສຸກ, ມີອະທິການບໍດີ ແລ້ວກະພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ໂຄງການກໍ່ສ້າງໂຮງໝໍມະຫາວິທະຍາໄລແຫ່ງທຳອິດຂອງ ສປປ ລາວ ເຊິ່ງວ່າໄດ້ຮັບທຶນກູ້ຢືມດອກເບ້ຍຜ່ອນຜັນຈາກ ສ ເກົາຫຼີ ດ້ວຍມູນຄ່າການລົງທຶນ 120 ລ້ານໂດລາ. ໃນນີ້ມີທຶນສົມທົບຂອງລັດຖະບານລາວຈຳນວນ 21 ລ້ານໂດລາ. ໂຄງການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ມີຂະໜາດ 400 ຕຽງ ແມ່ນຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງວ່າເປັນເປົ້າໝາຍນຳໃຊ້ເປັນສະຖານທີ່ທີ່ວ່າໃຫ້ບໍລິການບົ່ງມະຕິ ປິ່ນປົວພະຍາດ, ສິດສອນຮ່ຳຮຽນ ເພື່ອວ່າຜະລິດບຸກຄະລາກອນສາທາລະນະສຸກທີ່ວ່າມີຄຸນນະພາບ ອອກໄປຮັບໃຊ້ສັງຄົມ, ໂດຍຈະສະໜອງໃຫ້ບັນດາສະຖານບໍລິການສາທາລະນະສຸກ ທັງໂຮງໝໍສູນກາງ, ໂຮງໝໍແຂວງ, ໂຮງໝໍເມືອງ, ສຸກສາລາ ແລ້ວກໍສະຖານບໍລິການຕ່າງໆ, ລວມທັງພາກລັດ ແລະ ເອກະຊົນທີ່ວ່າຢູ່ໃນຕົວເມືອງ ແລະ ຊຸມຊົນເຂດຫ່າງໄກສອກຫຼີກ. ເຊິ່ງວ່າໂຄງການດັ່ງກ່າວຍັງຈະໄດ້ສ້າງສູນຝຶກຈຳລອງ, ສະໜອງອຸປະກອນການແພດ, ອຸປະກອນການສຶກສາ ແລະ ລະບົບຂໍ້ມູນຂ່າວສານທາງການແພດ, ເຊິ່ງຖືວ່າເປັນການພັດທະນາພື້ນຖານໂຄງລ່າງດ້ານການແພດຍຸກໃໝ່ທີ່ວ່າທັນສະໄໝ, ໄດ້ຮັບທັງຄຸນນະພາບ ແລະ ກໍຄວາມສະດວກວ່ອງໄວ. ພ້ອມນັ້ນ, ລັກສະນະສະເພາະຂອງໂຄງການນີ້ປະກອບດ້ວຍອາຄານການຮຽນຮູ້, ອາຄານໂຮງໝໍທີ່ທັນສະໄໝ, ເຂົ້າເຖິງໄດ້ງ່າຍ, ປອດໄພ, ເປັນມິດກັບສິ່ງແວດລ້ອມ. ເຊິ່ງບັນດາທີ່ປຶກສາຂອງໂຄງການ, ຜູ້ຮັບເໝົາກໍ່ສ້າງ, ຜູ້ສະໜອງອຸປະກອນການແພດ, ອຸປະກອນການສິດສອນທາງການແພດ ແລະ ລະບົບໄອທີຕ່າງໆ ສ່ວນໃຫຍ່ແມ່ນນຳເຂົ້າຈາກ ສ ເກົາຫຼີ. ການກໍ່ສ້າງໂຮງໝໍດັ່ງກ່າວແມ່ນຈະເລີ່ມໃນທ້າຍປີ 2025 ແລະ ຈະໃຫ້ສຳເລັດພາຍໃນປີ 2028 ເປັນໄລຍະເວລາ 3 ປີ. ອັນນີ້ກໍຖືວ່າເປັນຂ່າວດີຢ່າງຍິ່ງເນາະ ທີ່ວ່າຈະມີການກໍ່ສ້າງແຫ່ງທຳອິດເປັນໂຮງໝໍມະຫາວິທະຍາໄລວິທະຍາສາດເນາະ ທີ່ວ່າຈະໃຊ້ສຳລັບການປິ່ນປົວ, ການຮຽນຮູ້ຕ່າງໆ. ຖືວ່າ ສ ເກົາຫຼີນີ້ໃຫ້ການຊ່ວຍເຫຼືອ ສປປ ລາວ ເປັນຈຳນວນມະຫາສານເນາະ ແລະ ບໍ່ແມ່ນແຕ່ ສ ເກົາຫຼີເທົ່ານັ້ນທີ່ວ່າໃຫ້ການຊ່ວຍເຫຼືອໃນດ້ານການແພດຫຍັງຕ່າງໆເນາະ, ແມ້ແຕ່ປະເທດໄທເອງກໍຍັງໃຫ້ການຊ່ວຍເຫຼືອແກ່ ສປປ ລາວເນາະ. ອັນນີ້ກໍຖືວ່າເປັນຢ່າງດີ, ເປັນຂ່າວດີສຳລັບ ສປປ ລາວ ແລະ ກໍຫວັງວ່າໃນອະນາຄົດຈະມີການພັດທະນາໄປໃນຫຼາຍກວ່ານີ້. ແລະ ນີ້ກໍຈະເປັນຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງຂອງເຮົາແລ້ວ ຮູ້ສຶກວ່າຊ່ອງຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.